ມາແລ້ວ ມີແຕ່ປາດຸກເລີຍທຸກຄົນ ບັກສອງງຽງທຸກຄົນ ທີ່ນາຍພານງົມເບິ່ງໜຶ່ງເນາະ ຊິອອມໃສ່ປາດຸກທຸກຄົນ. ເບິ່ງ ຊີມນ້ຳນຸກພານຮຽງກ່ອນ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາກະຊິມາເຮັດກິນເຮັດຢາກກ່ອນທຸກຄົນ ກະຄືເຮົາຊິລາບນົກເປົ້ານີ້ທຸກຄົນເນາະ. ບໍ່ໄດ້ກິນເຫິງເລີຍທຸກຄົນເອີຍ ລາບນົກເປົ້ານີ້ເນາະ ກະກຳລັງຊິມາລາບນີ້ທຸກຄົນເນາະ. ນີ້ກິນລາບນົກເປົ້າແລ້ວກະຊິຫາລັດແລ້ງ ແລ້ວກະອອກໄກ່ຕາເລີຍນະມື້ນີ້. ມັນບໍ່ສຸກປານໃດ ແຕ່ເຮົາມາໃສ່ນ້ຳຮ້ອນໆ ມັນກະຊິສຸກເດ້ທຸກຄົນເນາະ ພໍດີແຊບເລີຍ. ລາບຂົມໆ ເອົາ ລອງກິນສີມືພານທອງແທ້ ໂອ້ ບໍ່ໄດ້ກິນສອງສາມເທື່ອແລ້ວໃດ໋. ເລີ່ມວ່າເພິ່ນ ໂອ້ ເລີ່ມ ມັກແນວໃດ ບອກມາໂລດ ດຽວຈັດໃຫ້. ຫວານ ນົວ ເຄັມ ຈາງ ຈັດໃຫ້ແຊບໆ ເອົາເຄັມໆ ຫວານໆ ບໍ່? ເຂົ້າຂົ້ວໃສ່ນີ້ຫອມໆ ໂອ້ ຜັກຫອມອີກເຮີ້ຍ ລ້າງມາແດ່ເບິ່ງຜັກຫອມຫັ້ນ. ອັນນັ້ນແຫຼະ ເຮັດຈັ່ງໃດເພິ່ນກໍຢາກນອນຄືກັນ ໝາ ນ້ອງໝາເຮົາກໍດີ. ໂອ້ຍ ດຽວເບິ່ງຄືຊິຈາງເດ້ ໃສ່ນີ້ກ່ອນວ່າ ປາແດກເຮົາບໍ່ໄດ້ເລື່ອງວ່າ. ຢ່າໃດ ກໍຍ້ອນວ່າຈາງແລ້ວ ຕຳກ້ວຍທານີຂ້ອຍວາງຢາວາງເຊົ້າ. ເຈົ້າຊິໄປຫຼຽວເບິ່ງ ຢ່າໃຊ້ຄຳວ່າຫຼຽວໃດ໋. ໂອ້ຍ ເຊື່ອຂ້ອຍໂລດນາ ຂ້ອຍເຮັດກິນໃຫ້ລູກໃຫ້ເມຍກິນນີ້ ຂ້ອຍບໍ່ໄດ້ຊີມຈັກເທື່ອນີ້ ເອົາມາກິນໂລດ ແຊບເສີຍ. ສີມືບໍ່ໄດ້ຕົກຈັກດີ້ ເນາະ. ເຄັມຫຼືຈາງກໍຈະພໍລ້ຽງລູກບໍ່ໃຫຍ່ເນາະ. ເອົາກິນ ຂໍແຕ່ມັນບໍ່ຄາຄໍ ກິນໄດ້ເບິດນະ. ໂອ້ ຄັກອີ່ຫຼີວ່ະ ມັນຄວາມມັນມັນຫຼາຍເນາະ. ຊີມ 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 ຊີມ. ເອົາເຂົ້າມາຕິບໜຶ່ງ ຊິຊີມກັບພານທອງ. ສະພາບອາກາດນີ້ ຂ້ອຍກໍຄືບໍ່ຢາກໝັ້ນໃຈເດ້. ແຊບທຸກຄົນ ແຊບ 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 ໄປ ໄປ ມາ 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 ທຸກຄົນ ກິນເຂົ້ານຳກັນນີ້. ກັບເຂົ້າເຮົາກໍຄືນີ້ແຫຼະ ລາບນົກເປົ້າທີ່ນາຍພານເຮັດອັນໜຶ່ງ ທຸກຄົນເອີຍເນາະ. ແຊບໄດ໋ທຸກຄົນ ປີໜຶ່ງໄດ້ກິນເທື່ອໜຶ່ງ ຖືວ່າດີເນາະ. ເອົາ ຂໍກິນຂໍຢາກນຳເຈົ້າເດີ ອາຫານການກິນກໍດີ. ນີ້ກໍຄືຜັກ ກິນແຈ່ວນີ້ເຕັມທີ່ແລ້ວເວີຍ. ເຂົ້າໄທເຂົ້າລົງເຂົ້າທົ່ງກໍເບິດແລ້ວ ເຜື່ອອວຍແລ້ວໃດ໋. ເປັນໃຈວ່າຂ້ອຍວ່າຊິໃສ່ເຜັດໆກວ່ານີ້ນະ ຢ້ານຈະກິນບໍ່ໄດ້. ພໍດີແລ້ວ. ກໍຄືເຫັນວ່າເຈົ້າກິນເຜັດບໍ່ໄດ້ຫວາ. ພໍດີແລ້ວ. ແລ້ວພວກເຈົ້າກໍຍັງດົນ ມັນ 3 ເດືອນ 4 ເດືອນ. ຕອນນີ້ເຮົາກໍຊິອອກລັດແລ້ງເນາະທຸກຄົນ ອອກລັດແລ້ງ ຖືວ່າຄ່ຳໆ ເຮົາກໍຊິໄຕ່ຕາໄປເລີຍນະທຸກຄົນນະ. ຕອນນີ້ກໍເວລາຄ່ຳແຮງແລ້ວທຸກຄົນ 4 ໂມງນະຕອນນີ້ເນາະ. ເຮົາຊິໄປມື້ນີ້ກໍຄືກັບຫົວໜ້າໃຫຍ່ມື້ນີ້ເນາະ ເພາະວ່າເຄີຍໄປຄິວເຂົ້າກັນດີທຸກຄົນເລີຍເນາະ. ໝານ ໄປທ່ຽວໃດກໍໝານເນາະ. ຊ່ວງນີ້ກໍຄ່ຳແຮງເລີຍທຸກຄົນເອີຍເນາະ. ແລ້ວກໍທີມງານເຮົາກໍນັ່ງຢູ່ຕົ້ນກະບົກພຸ້ນ ພຸ້ນເລີຍທຸກຄົນ. ແຕ່ນາຍພານກໍຊິເລາະຕາມຄ່ຳເນາະ ເລາະໄປເລື້ອຍໆນີ້ຕາມທາງທຸກຄົນ. ແຕ່ຮອຍມັນກິນໝາກບົກກໍຫຼາຍເດ້ທຸກຄົນເດ້ເນາະ. ໝູຊຸ່ມທຸກຄົນ ກະຊຸ່ມບໍ່ຫຼາຍດອກ ປະມານຫ້າຫົກໂຕ. ຍາມແລງນີ້ມີເຖິງກະຮອກກະແຕນະທຸກຄົນ. ນີ້ມັນຮ້ອງເປັນຕາແຊວນີ້ທຸກຄົນເອີຍ. ແຕ່ແຖວນີ້ເປັນສາຍຕົ້ນໝາກບົກໝົດນະ. ນີ້ ເຮົາຊິນັ່ງມັນປະມານ ນັ້ນແຫຼະ ປະມານທຸ່ມໜຶ່ງ ສອງທຸ່ມຈັ່ງຊິລົງທຸກຄົນ. ເພາະວ່ານີ້ກໍຄືຕົ້ນໝາກກະບົກນະ ແຕ່ມັນເຂົ້າກິນຢູ່ເດ້ທຸກຄົນ ເຂົ້າກິນວານມື້ຊືນເນາະ. ແຕ່ວ່າຄືນມັນບໍ່ໄດ້ເຂົ້າ ຄິດວ່າມັນບ່າມື້ເຂົ້ານະທຸກຄົນ. ເອົາ ຕອນນີ້ກໍເວລາ 2 ທຸ່ມແລ້ວທຸກຄົນເອີຍເນາະ. ນາຍພານກໍຊິລົງກ່ອນບັດນີ້ ບໍ່ເຫັນ ບໍ່ມີສຽງອີ່ຫຍັງເຂົ້າມາເລີຍເນາະ. ກໍຊິລົງເລາະໄຕ່ຕາໄປເລື້ອຍໆນະທຸກຄົນ ຫາວ່າພໍອີ່ເຫັນ ຫຼືວ່າໄດ້ຍິນສຽງລະຫັດມັນກິນເນາະ. ໄປ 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 ໄປລຸ້ນກັນທຸກຄົນ. ໄປຕໍ່ ໄປຕໍ່ບັດນີ້ທຸກຄົນເອີຍ. ນັ່ງກໍບໍ່ເຫັນສຽງລະຫັດອີ່ຫຍັງເຂົ້າມາ ມີແຕ່ນົກເຂົາ. ຫຼັງຈາກເຮົານັ່ງເຫິງເຕີບນະທຸກຄົນ ໝູມາອັນໜຶ່ງເນາະ ແຕ່ນາຍພານເຂົ້າໄປ ແຕ່ບໍ່ທັນມັນທຸກຄົນ. ໂອ້ຍ ມັນໂຕນນ້ຳຂ້າມໄປຝັ່ງນັ້ນ ໄປຫາທາງພານໝອງພຸ້ນເນາະ. ແຕ່ໝູບໍ່ຫຼາຍທຸກຄົນ ໝູປະມານສອງສາມໂຕນະທຸກຄົນເນາະ. ເຮົາຊິນຳມັນອີກຈັກໜ້ອຍກ່ອນ ຈັ່ງຊິໄປນຳມັນ. ໄປຕໍ່ທຸກຄົນ ບັດນີ້ໄປລັດຂ້າງໜ້າມັນກ່ອນ ເພາະວ່າມັນໄປທາງພຸ້ນທຸກຄົນ. ພຸ້ນແຫຼະ ມັນພານໝອງນັ່ງ. ຫຼັງຈາກເຮົາມາແຕ່ໄຕ່ຕາມື້ຄືນນີ້ ເຮົາບໍ່ໝານຫຍັງທຸກຄົນເອີຍເນາະ ພໍແຕ່ໝູໂຕດຽວເທົ່ານັ້ນແຫຼະ ຍັງບໍ່ໝານ. ເອົາ ເລີຍກະກິນກາເຟແລ້ວກະຊິໄປຫາລັດເສົາກ່ອນ ພໍໄດ້ໃຫ້ພານຕ້ອມເພິ່ນຍິງນົກຍິງໜູ ພານໝອງໃຫ້ເພິ່ນຍິງໝູ. ໝູຫຼອດອູ່ເພິ່ນຄືນນີ້ຫັ້ນ ເພິ່ນປ່ອຍມັນໄປເສີຍ ເພິ່ນເຮັດ ເພິ່ນວ່າ ຊິໂດດຂີ່ຂໍ ລ້ຽງມັນເດັ່ນມັນກ່ອນ ເພິ່ນວ່າເດ້ ຢ້ານມັນບໍ່ລົງ ໃຫຍ່ກ່ອນ ຢ້ານມັນບໍ່ລົງ ມັນໃຫຍ່ເກີນ. ໂອ້ຍ ຖ້າວ່າເພິ່ນຢຳໝາກບົກໂກເກຍ ໂກເກຍ ຄັນລູກຫົວທອງແລ້ວຂ້ອຍໃສ່ເພິ່ນ ວ່າ ລູກຂອງພໍ່ມິວໃຫ້ເດ້ ລູກໂຕນັ້ນເຂົາໃຫ້ຝັງໃສ່ກະບັງ ເຂົາໃຫ້ຝັງໃສ່ທ້າຍກະບັງ ລູກໂຕນັ້ນຫັ້ນ ເນາະ ໃຫ້ເຈົ້າຫັ້ນ ລູກທີ່ເຂົາຍິງໝູໄດ້ຫັ້ນ ເຂົາໃຫ້ຝັງໃສ່ທ້າຍກະບັງ ມັນຈັ່ງໝານ. ແຂ້ວມັນຊິບໍ່ຫຼອນ. ຊິດັບເລີຍເນາະ ຄືນເນາະ ເຖິງວ່າດິນອອກເນາະ. 18 ເອີ ໂອ້ ມື້ເຮົາຂຶ້ນເມືອເດືອນ ແຮມ 7 ຄ່ຳ ແຮມ 8 ຄ່ຳມື້ນີ້ 8 ຈັ່ງໃດ ເຮົາຂຶ້ນມາຫາເດືອນ ບໍ່ແມ່ນ 11 ສາມມື້ນີ້ນະ ເດືອນຈົນຊິເບິດ ເດືອນເບິດເລີຍ ມື້ນີ້ຫັ້ນ ເດືອນ 12 ເລີຍໜາວນີ້. ສຽງຂ້ອຍຍັງ ຊ່ວງ ເດືອນ 12 ໄວ້ ກ່ອນມື້ ກ່ອນວ່າຂ້ອຍຊິໂພນເຂົ້າສອງສາມມື້ຫັ້ນ ເຂົາຕັ້ງກອງ ນັ້ນແຫຼະ ແຮມ 8 ຄ່ຳ ເຮົາຊິວ່າເຮົາຊິຂຶ້ນ ກ່ອນ ບໍ່ ມື້ພວກເຈົ້າຂຶ້ນຫັ້ນ ສອງສາມມື້ 8 ຄ່ຳ ຫຼັງຫັ້ນ ເຂົາຕັ້ງກອງ ເອີ ຕອນນັ້ນ 8 ຄ່ຳ ນີ້ກໍປະມານ 14 ແລ້ວວະ ແມ່ນ ກະ 9 10 11 12 13 14 ພຸ້ນລະ 13 13 ບໍ່ ຂ້ອຍວ່າມີແຫຼະ ອອກໃໝ່ຄ່ຳໜຶ່ງເລີຍແຫຼະ ບໍ່ມີທາງໂລດ ເຊື່ອຂ້ອຍເດ້. ຕອນນີ້ເຮົາກໍອອກ ລັດເຊົ້ານະທຸກຄົນເນາະ ກັບພານຕ້ອມ ແລ້ວກະພານມອງ ໄປຫາລັດຍິງຮອກກະແຕ ຫຼືວ່ານົກໜູປູປີກເນາະ. ເຮົາກໍຊິໄປເລາະເບິ່ງຕົ້ນບົກເລີຍທຸກຄົນເອີຍ ເພາະວ່າຊິໄດ້ນັ່ງມື້ແລງເນາະ. ມື້ນີ້ກໍເປັນມື້ທີສາມຂອງເຮົາແຫຼະເນາະ ມື້ນີ້ເນາະ. ນົກໜູປູປີກກໍຫຼາຍເດ້ທຸກຄົນ ຍາມເຊົ້ານີ້. ມີແຕ່ນົກເນາະ ຮ້ອງເປັນແຊວຢູ່. ມັນພານມອງໄປແຮ່ງຮ້ອງຫຼາຍ ເພິ່ນເອົາກະບັງລົ້ມນະໄປ ເພິ່ນຫາທັບນົກເນາະ. ຕອນນີ້ເຮົາກໍກັບມາທັບແລ້ວທຸກຄົນເອີຍ ເຮົາກໍບໍ່ໄປຂອງເຊົ້າບໍ່ພໍ້ຫຍັງເນາະ ມີແຕ່ນົກໜູປູປີກຫັ້ນແຫຼະ. ນີ້ເຮົາກໍຊິລົງຫາຢາມມອງກ່ອນ ພານຮຽງເພິ່ນໃສ່ມອງໄວ້ແຕ່ມື້ວານນີ້ທຸກຄົນ ແລ້ວເຮົາກໍຊິເກັບຫອຍເລີຍມື້ນີ້. ຫອຍກໍຫຼາຍເດ້ທຸກຄົນ ມີແຕ່ໜ່ວຍໃຫຍ່ໆ ຫອຍ ເກັບຫອຍກ່ອນວ່າ. ນີ້ ໂອ້ ນີ້ ມີແຕ່ໜ່ວຍໃຫຍ່ໆ ອ້ວນໆ ເລີຍ. ໃສເລີຍ ດຽວມາຄືເຫັນຫອຍຢູ່ ໄປໃສລະ? ໂອ້ ມື້ນີ້ແຮ່ງຫຼາຍທຸກຄົນ ແຮ່ງຫຼາຍຫອຍ. ຖ້າເຮົາມາກວມມັນນະ ນ້ຳມັນຂຸ່ນນະ ເຮົາກໍບໍ່ເຫັນມັນນະທຸກຄົນ. ອ້ອມແຕ່ກົບນີ້ເບິດເທົ່ານັ້ນແຫຼະທຸກຄົນ ໃນຫອຍນີ້. ນີ້ໄດ້ຫຼາຍເຕີບເດ້ທຸກຄົນເນາະ ໄດ້ສ່ຳໝໍ້ແກງໜຶ່ງ ຫຼືວ່າອີ່ມຄອບຄົວໜຶ່ງນະທຸກຄົນເນາະ. ແຕ່ເຮົາກະຊິງົມເພີ່ມອີກເນາະ ມີແຕ່ເຂົາວ່າ ໂບລານເພິ່ນວ່າ ກິນຫອຍເຂົ້າຍັງ ກິນໜັງເຂົ້າເບິດ ເພິ່ນວ່າ. ເອົາໆໆ ໃສແຫຼະມອງ. ຖືກປູລຸກທຸກຄົນ ນີ້ປູລຸກ ນີ້ ນີ້ ໂອ້ ພຸ້ນໂຕໜຶ່ງ ພຸ້ນໂຕໜຶ່ງ ອີກໂຕໜຶ່ງທຸກຄົນ. ນີ້ກໍປູລຸກອີກເດ້ທຸກຄົນເອີຍ ນີ້ ໂອ້ ປູລຸກຫຼາຍໂຕທຸກຄົນ. ນີ້ໂຕໜຶ່ງ ປູລຸກ ປູລຸກຄືກັນນີ້ ມີແຕ່ປູລຸກທຸກຄົນ. ເອົາ ປູມອງກ່ອນ. ມີແຕ່ປູ. ເອີຍ ມີແຕ່ປູລຸກ. ໂອ້ ເອີຍ ໄປ ໄປ ໄປ. ໂອ້ ມີຫຼາຍລ່າງນີ້ ໃສ່ນີ້ຂະໜາດເດ້ນີ້ ປູລຸກນີ້ ມີແຕ່ແມ່ໃຫຍ່ໆເລີຍ. ໝານແລ້ວທຸກຄົນ ໝານແລ້ວ. ມີແຕ່ປູລຸກເລີຍທຸກຄົນ ບັກສອງງຽງທຸກຄົນ. ນີ້ເຕັມມອງເລີຍ. ໂອ້ຍ ໄປຊະ ໂອ້ຍ ໄປແລ້ວໂຕໜຶ່ງທຸກຄົນເອີຍ. ໂອ້ ນີ້ມີແຕ່ປາ ມີແຕ່ປູລຸກຖືກມອງທຸກຄົນ ມີແຕ່ປູລຸກຢ່າງດຽວເລີຍ. ນີ້ ຫອຍເຮົາກໍໄລ່ ປູລຸກເຮົາກໍໄລ່ ບັດນີ້ ໂອ້ຍ ອອມໃສ່ກັນເບິດເທົ່ານັ້ນ. ນີ້ ໄປຂາຍເພິ່ນແລ້ວຕົວນັ້ນ. ອາ ລາບຈະແລໜ້ອຍໆ ຊິລາບເປັນ. ໂອ້ ຈຳພຸລະຄຳແລ້ວ 10 ຄົນ ໃຫຍ່ເລີຍ ລາບໃໝ່. ບໍ່ ຕົວນີ້ຫັ້ນ ບໍ່ ໂອ້ຍ ໄປຂາຍນີ້ ເບິ່ງ ຊິເວົ້າຫຼາຍກະເອົາຕົວເອງ. ບໍ່ພໍບໍ່ເຈົ້າ? ໂອ້ຍ ບອກໄປ ແລ້ວຄົນດູເຂົາບໍ່ຮັບມາກັນ ເຮົາກິນເນາະ ມັນໄດ້. ນີ້ ປາທີ່ເຮົາໄລ່ທຸກຄົນເລີຍ 10 ປາຍໂຕເນາະ. ປາມັນບໍ່ໄປຊາວເດ້ທຸກຄົນ ໄປສີ່ໂຕມັນໄປເນາະ ໂຕບັກໃຫຍ່ບັກໃຫຍ່ມັນໄປ. ນີ້ກໍຄືຫອຍທີ່ນາຍພານງົມມື້ໜຶ່ງເນາະ ຊິອອມໃສ່ປາດຸກທຸກຄົນ. ພານກຸ້ງກັບພານທ່ຽງເພິ່ນຕ່ອຍກົ້ນມັນຢູ່ເນາະ. ວັນນີ້ແຫຼະຊິໄດ້ຈູບຫອຍບັດນີ້. ເກີດມາຊາດນີ້ຊາດໜ້າຢ່າໃຫ້ຂາດຫອຍ. ຫອຍອີ່ຫຍັງນີ້? ຫອຍຈູບ ຫອຍຈູບ ຫອຍຈູບຄືເກົ່າ. ແຕ່ເດືອນມືດເຂົາວ່າມັນ ເດືອນມືດນີ້ເຂົາວ່າມັນອັນນັ້ນເດ້ ມັນຈ່ອຍ ແມ່ນບໍ່? ເດືອນມືດ ເດືອນມືດນີ້ມັນພີເນາະ ເດືອນແຈ້ງນີ້ມັນຈ່ອຍ. ຕຳເຂົ້າຂົ້ວໄວ້ກ່ອນ ໃສ່ອອມຫອຍ. ໄດ້ຮ່ວມກັບພໍ່ນະ. ໂອ້ຍ ໄດ້ຮ່ວມ ໄດ້ຮ່ວມ. ຄັນຍາມໜ້າເປັນສິບເປັນຊາວໄດ້ຫອຍນະ ບໍ່ຄືເອົາພໍ່ເຈົ້າຂຶ້ນບໍ່ ຂຶ້ນ ໂອ້ຍ ບໍ່ມີນັ້ນນະ ບໍ່ເຈັບ. ຫຼັງຈາກທີມງານເຮົາມາແລ້ວ ເພິ່ນກໍໝານເດ້ທຸກຄົນ ເພິ່ນໝານນົກກະຮອກ ແລ້ວກະກະຮອກສອງໂຕເນາະ. ນົກນີ້ຈັກໂຕວະ? ສອງ ສີ່ ຫົກ ແປດ 10 ນົກ 10 ໂຕທຸກຄົນເອີຍ ກະຮອກສອງເນາະ ພໍດີລວມແລ້ວກໍເປັນ 12 ໂຕທຸກຄົນເອີຍ. ແລ້ວກໍພານມອງເພິ່ນກໍໄລ່ມາອີກສອງໂຕທຸກຄົນ. ນີ້ ໂຕພານມອງເພິ່ນໄລ່ມາສອງໂຕນະທຸກຄົນ ນົກກະໂຫຼກເນາະ ແລ້ວກະນົກຄົກທຸກຄົນ. ນີ້ ຖືວ່າພານກຸ້ງເພິ່ນຫຼົກນີ້ ຊິແລ້ວແລ້ວແຫຼະ ແຕ່ເຮົາກະຊິຫຼົກໂຕນັ້ນອີກທຸກຄົນ. ນີ້ ປີ້ງປາເຮົາທຸກຄົນເອີຍ ນີ້ ປາດຸກເນາະ ແລ້ວກະໂຕນີ້ເຮົາກະຊິອອມນະທຸກຄົນ. ອອມໃສ່ຫອຍທຸກຄົນເນາະ ອ້າຍເພິ່ນຊິອອມໃສ່ຫອຍ. ກະເນື້ອຍ່າງເຮົາກະຫຼາຍເຕີບທຸກຄົນເນາະ ມີເທິງກະຮອກກະແຕເນາະ ແລ້ວກະກະຮອກໝໍ້ກະໄລ່ເດ້ທຸກຄົນ ມື້ວານນີ້. ໂຕນັ້ນກະແມງຍາວໂຕນັ້ນ. ນີ້ ພານທ່ຽງເພິ່ນກະຊິກ້ອຍນົກເປົ້າ ກ້ອຍນົກເປົ້າທຸກຄົນເອີຍ. ນົກເປົ້າສອງໂຕບໍ່ນີ້? ຫຼາຍເຕີບເນາະ ເຄື່ອງຖ້ວຍເລີຍ. ບໍ່ອຶດແຕ່ແນວກິນ ແຕ່ລະມື້ ຄົນຫຼາຍກະແນວກິນຫຼາຍ. ໄປໂລດ ໄປໂລດ ແນວເຈົ້າໄປປະລູກນ້ອງເຈົ້າ. ມ່ວນເດ້ເນາະ ຢູ່ຫຼາຍຄົນແນວນີ້ເນາະ. ແນວເຈົ້າປະລູກນ້ອງເຈົ້າລະ ຟັງຊິບອກທາງ ຫຍັງພີ່ອ້າຍ. ເອີ ຍິງອັນນັ້ນເດ້ ຍິງ ກະຄືຜັກເຮົາເອົາມານີ້ກະສ່ວນເຫງົາມັນເຮົາກະຊິປູກໄວ້ນະ ຜັກຫອມ ແລ້ວກະຜັກອີເລີດເນາະ. ເວົ້າເລື່ອງປູກຜັກປູກໝີ່ ນາຍພານເອງປູກກໍບໍ່ຄ່ອຍໄດ້ກິນດອກທຸກຄົນເອີຍ ເພາະວ່າມືຮ້ອນ. ເວົ້າເລື່ອງປູກນີ້ມືຮ້ອນ ປູກອີ່ຫຍັງກໍບໍ່ໄດ້ກິນດອກ. ເອົາພວກຄົວປູກເອົາ ຕຳແໜ່ງໃຜຕຳແໜ່ງມັນເດ້ໂຕນີ້. ແຕ່ວ່າມາຖ້ຽວໜ້າມັນຕ້ອງອອກຍອດເນາະ. ນີ້ ໃສ່ຝຸ່ນພ້ອມອີກທຸກຄົນເອີຍເນາະ. ທີມງານເຮົາກໍມາຄົບກັນເບິດ ຫຼາຍເດ້ທຸກຄົນ ຫຼາຍຄົນແນວນີ້ກໍມ່ວນເດ້ທຸກຄົນເນາະ. ນີ້ ກໍຄືພໍ່ໃຫຍ່ເພິ່ນມາຈອບງົວຈອບຄວາຍ ເພິ່ນກໍມານັ່ງຫຼິ້ນນຳກັນນີ້ແຫຼະທຸກຄົນ. ເຮັດຫຍັງແລ້ວນີ້? ເອົາໂລດ ເອົາໂລດ ຢ່າຮ້າຍເດີ ຄັນກູບໍ່ເຫັນ. ໂອ້ ກູ ໄດ້ ໄດ້ ໄດ້ເລີຍ ເອົາແຕ່ໄມ້ຫຼອນ ເຫັນເຂົ້າແຈ່ວນີ້ ຊີມເບິ່ງເດີ ຮັກແພງ. ຕົວນີ້ກໍຄືນ້ຳແຈ່ວ ໝາກຫຸ່ງເນາະ ຕຳໝາກຫຸ່ງ ກໍຄືໝາກລະກໍຫັ້ນແຫຼະ. ເພາະອັນນັ້ນເດ້ເຮັດ ເຕົ້າກໍບອກເອົາ ບ່ວງໜຶ່ງເລີຍບໍ່ ໂລນເບິດ ສະແດງວ່າ ມັນແປ້ງນຳເຂົາ. ບໍ່ໂລນ ບໍ່ໂລນ. ເບິ່ງ ຊີມນ້ຳນົກພານລ້ຽງກ່ອນ. ແມ່ນ ກ້ານຳບໍ່ທັນນະ ໄປເພິ່ນກໍເກັບ. ໄປໃສລູກ ໄອບໍ່ ໄດ້ໄອບໍ່? ໂອ້ຍ ໄອ ໄອເມື່ອຄືນ ໄອເມື່ອຄືນ ຄືນ. ໂອ້ ກະວ່າໄດ້ບໍ່? ບໍ່ ໄອເປັນຫວັດ. ຫອມຫອຍ ໜ້າກິນອີ່ຫຼີເນາະ. ນີ້ ນີ້ ກິນຫອຍເຂົ້າຍັງ ກິນໜັງເຂົ້າເບິດນີ້ ເອົາເບິ່ງ. ສອງຖ້ວຍເລີຍ. ບໍ່ຂົມເດີບີນີ້ເດີ. ໂອ້ ຕຳບັກຫຸ່ງກໍມີບັດນີ້. ແອບເຂົ້ານຳ. ມີເທິງແມງຍາວ ເທິງຕຳບັກຫຸ່ງ ເທິງຫອຍ ຫອມຫອຍໃສ່ປານີ້. ໝູ່ມັນເຮັດນາພໍປີຍັງບໍ່ໄດ້ຕາຍເລີຍ. ໂອ້ຍ ມັນກໍລັກກິນເຂົ້າ ມັນກໍດີ. ຕຳບັກຫຸ່ງ ຫອມເນາະ ເຕະດັງຂະໜາດວ່າ ເຕະດັງຕັບໆ. ເຈົ້າໄປແທກ ໄປແທກເດີ ເຂົ້າເດີ. ເອົາ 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 ເຂົ້າ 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 ຕອນທ່ຽງ ທ່ຽງຄືນ ມາ ເດີ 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 ເດີ. ກິນ ກິນ ກິນ. ເອົາ. ເຮົາກິນແຕ່ນ້ຳມັນກໍບໍ່ຢາກ ເພາະວ່າກິນອັນນັ້ນກໍ ທີມງານເຮົາ ເປັນຕາແຊບວ່າທຸກຄົນເອີຍເນາະ. ເພິ່ນຄຳວ່າແນວໃຫຍ່ຄືກໍຢ່າຫ່ວງ ເປັນຕາແຊບອີ່ຫຼີ. ມັນບໍ່ມີແນວໃຫຍ່ນີ້. ຂອງກິນກໍມີແຕ່ຂອງກິນແຊບໆ ທຸກຄົນ ອອມຫອຍ ແລ້ວກໍຕຳບັກຫຸ່ງ ປີ້ງປາ ແລ້ວກໍລາບນົກເປົ້າ ທຸກຄົນເອີຍ. ແມ່ນບໍ່? ແລ້ວກໍຕົ້ມແມງຍາວພ້ອມເນາະ. ເອົານະເຮີ້ຍ ເອົາໂລດ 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 ເອົາເລື້ອຍໆໄປ. ມາ ມາກິນເຂົ້ານຳກັນທຸກຄົນບັດນີ້ ກິນເຂົ້າເຊົ້າທຸກຄົນເອີຍເນາະ. ພໍ່ໃຫຍ່ເອີ້ນກິນເຂົ້າກໍບໍ່ກິນເດ້ພໍ່ໃຫຍ່. ນີ້ອອມຫອຍເຮົານີ້ ຫອຍຕຳບັກຫຸ່ງ ຄັກອີ່ຫຼີ. 20 ລ້ານ 20 ໄດ້ 5 ໂລນີ້ 5 ໂລ. ນີ້ບໍ່ອີກໜຶ່ງເນາະ. ອັນນີ້ນະ ອີກຈານໜຶ່ງນະ ມັນແບ່ງກັນ. ອັນນີ້ເອົາຊິ ອັນນີ້ເອົາ. ໂອ້ ດິບກໍມີນະ ຍັງບໍ່ໄດ້ໄດ໋. ອັນນີ້ໄດ້ຄ່ານ້ຳມັນລົດລາງໄດ້ແລ້ວ. ຍັງຢູ່ກັບຫອຍຢູ່ບ້ານ ຄ່ານ້ຳມັນລົດລາງໄດ້ແລ້ວ. ຄື ຂັບລົດວິໂກ້ມາຍັງບໍ່ວ່າ. ຄັນວ່າຊິຂາຍຊ່ຳບໍ່ ອັນ ເອົ້າ ພໍ່ກໍຢ່າລົງ ລົງ. ໂອ້ຍ ໂທດ ໂທດ ບໍ່ ຄືວ່າເຂົາໄດ້ກະຮອກກະຫຼາຍ ກະຮອກໂຕໜຶ່ງ ກະຮອກໂຕໜຶ່ງ ວານນີ້ກັບນົກປະມານສາມໂຕ ສີ່ໂຕ ບໍ່ເທົ່ານັ້ນແຫຼະ. ຈັກແລ້ວມື້ນີ້ ເວົ້າເລື່ອງ ເຂົາຍັງນຳຫາກັນ ເອົາປືນດົມມາຍິງກະຮອກໂຕດຽວ. ໂອ້ ໄປນຳຫາກັນເບິດມື້. ໄປນຳຫາແຕ່ຄືນນີ້ແຫຼະ ບໍ່ພໍ້. ນຳຫາຄົນຍັງໄງ? ແລ້ວທີມງານເຂົາສອງຄົນ ໄປປະໄວ້ແລ້ວກໍໄປນຳໝ່ອງປະໄວ້ແລ້ວບໍ່ເຫັນບາດນີ້. ລຳບາກເດ້. ຜູ້ໄປນຳມັນນະ. ນຳແຕ່ຄືນນີ້ຍັງບໍ່ພໍ້ຢູ່. ຊິໄປອອກອີ່ຫຍັງ? ອອກຈາກກົກໄຮດຽວນີ້ ໄປຂ້ອຍຍັງບໍ່ໄດ້ເຈີເລີຍ ໄປຍັງນຳກົ້ນບໍ່ຮຽງເລີຍໄປ. ແມ່ນ ລາວວ່າຊິມາ ໃຫ້ຕະລະວຽນຜູ້ນີ້ບໍ່ຖືກ ບໍ່ຈື່ວ່າເຂົານອນຢູ່ພາກຜູ້ ຕື່ນເມື່ອໃດ. ໄປ ໄປ. ເຈົ້າຊິໄປເຮັດຫຍັງ? ພາໄປລູກ ກະຖ່າຍຢູ່ຫັ້ນກະຖ່າຍ. ກໍບໍ່ເຄີຍຂຶ້ນຈັກເທື່ອຜູ້. ຂ້ອຍພາໄປ. ພາໄປແທງແຫ້ວ ພາຈັບແທງແຫ້ວ. ພໍ່ພາໄປລູກ. ໄປດຽວນີ້ແຕ່ວ່າ ອໍ ມື້ໃດກໍໄປ. ມື້ນີ້ແຫຼະ. ໄປຕອນນີ້ແຫຼະ ກິນເຂົ້າແລ້ວນີ້. ໄປ. ໂອ້ຍ ໄປມື້ນີ້ກໍໄດ້ຫາມເຈົ້າມາເດີທ້າວ. ຊິໄປກໍໄປ ພໍ່ໄປລະ. ໄປເລື່ອງບາງໄປເລື່ອງເນາະ. ເດ້ ມັນບອກກັນຢູ່ເດ້ ມັນຍັງບອກກັນຢູ່. ໃຫຍ່ສ່ຳໃດກໍໄດ້ ໃຫຍ່ສ່ຳໃດກໍໄດ້. ອ້າຍບໍ່ເຖິງບໍ່ຈັກ. ບໍ່ ບໍ່ ມັນກໍກິນແມງ ມັນກິນ ມັນກໍກິນ. ແລ້ວ ເຈົ້າເມຍ ຢ່າໃຫ້ດີເດີ ເຈົ້າຢ່າເອີ້ຂາເດີ. ເອົາ ເຈົ້າວ່າຊິໃຫ້ງົວ ຊິຜູກແຂນລູກ 250,000. ຊິໃຫ້ດອກ ເຂົາຂຶ້ນບ້ານ ໂຕ. ເອົາ ເອົາເມຍ ຕີເຈົ້າໄດ້. ຊິໃຫ້ຊ່ອຍລູກລາວ ຊິ ນີ້ເດ້ 250,000. ເປັນໂຍ. ວ້າຍ ຕາຍ ທີມງານອີ່ມເບິດແລ້ວ ຍັງແຕ່ເຮົາຜູ້ດຽວທຸກຄົນເອີຍ. ນີ້ ແຊບ ແຊບອອມຫອຍນີ້. ຈີ່ ຕົ້ມ ເຂົ້າແບບເຮົາຂົ້ວ ຊິບໍ່ເປື່ອຍ. ເຂົ້າຍັງຄືເກົ່າ ແຕ່ຫອຍນີ້ເບິດແລ້ວ. ຄັນຂົ້ວໄປປານນີ້ໂທ້. ຄັນຂົ້ວກໍແມ່ນຂົ້ວນະ. ຕົວມັນ ແມ່ນ ແບບຄ້າງແບບນີ້ ເປັນຄ້າງ ຄ້າງໃນຈັກ ແບບຈັກປິ່ນບໍ່? ແມ່ນ ດຽວກຳລັງໄຟຖົມມັນ ກົວ ໂອ້ຍ ມັນກໍຄຶ່ງແລ້ວກົວ ແຊບ ຕຳບັກຫຸ່ງແຊບເນາະ. ອ່ະ ກິນເຂົ້າກິນນ້ຳແລ້ວກໍ ນາຍພານກໍຊິຂໍປິດຄລິບໄວ້ສ່ຳເນາະທຸກຄົນເນາະ. ອ່ະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ກິນຫອຍຕໍ່ ຍັງເນາະ ບໍ່ໄດ້ປິດ ກິນຫອຍຕໍ່ ບໍ່ໄດ້ຢູ່ເດີນທາງລົງ.